ກໍຊິເອົາໜໍ່ໄມ້ລົງໃສ່ເລີຍ. ພີ່ນ້ອງເອີຍ ເບິ່ງນີ້ ປາແດກທຳມະຊາດພີ່ນ້ອງ ເອົາໄປໃສ່ແກງໜໍ່ໄມ້ເນາະ ໃສ່ຜັກໝາກບວບເນາະ. ເວົ້າກັບພີ່ນ້ອງແຫຼະ. ແຊບ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີຍາມແລງເດີພີ່ນ້ອງເອີຍ ເບິດທຸກທ່ານເນາະ. ເອົາ ພົບພໍ້ກັບບ່າວພາມີຊ່ວງຍາມແລງເດີພີ່ນ້ອງ. ມື້ນີ້ມາເຮັດແນວຢູ່ແນວກິນຕອນຄ່ຳໆເນາະພີ່ນ້ອງເນາະ. ເມນູເຮົາມື້ນີ້ກໍຄືແກງໜໍ່ໄມ້. ມື້ນີ້ຫັ້ນປ່ຽນບັນຍາກາດ ແກງຢູ່ສວນເນາະພີ່ນ້ອງເນາະ. ມື້ນີ້ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ມາແກງກິນຄົນດຽວຄືເກົ່າເນາະ. ເມນູແກງໜໍ່ໄມ້ ຊິແກງໜໍ່ໄມ້ກິນແລງໃຫ້ພໍ່ໆແມ່ໆ FC ໄດ້ເບິ່ງເດີພີ່ນ້ອງ. ໄດ້ຫຍັງນໍກິນແລງທາງພຸ້ນ ທາງພີ້ ເມນູແກງໜໍ່ໄມ້ພີ່ນ້ອງເອີຍ. ປຸງເຮົາ ມື້ນີ້ມາເຮັດກິນຢູ່ສວນຜັກເຮົາພີ້ແຫຼະເນາະ. ເບິ່ງພີ່ນ້ອງ ປາແດກເຮົານະ ນ້ຳຢານາງແບບຂຸ້ນໆເລີຍພີ່ນ້ອງເອີຍ. ໜໍ່ໄມ້ເຮົາກໍຕົ້ມລຽບຮ້ອຍແລ້ວເນາະ. ໄດ້ຜັກຂະແຍະມາໃສ່ພີ່ນ້ອງເອີຍ. ດຽວຊິໄປເກັບຜັກກ່ອນເນາະ. ຜັກກໍຢູ່ໃນສວນເຮົານີ້ແຫຼະພີ່ນ້ອງເອີຍ. ນີ້ສວນບ້ານບ່າວພາມີແຫຼະພີ່ນ້ອງ. ມື້ນີ້ເຮົາປ່ຽນມຸມບັນຍາກາດເນາະ ມາເຮັດຢູ່ສວນຜັກພີ່ນ້ອງ ແຕ່ເຮົາຫາແນວຮອງແລ້ວເນາະ. ເກັບຍອດບວບໃນສວນນີ້ແຫຼະໄປໃສ່. ເຮົາເດັດບັດແຮງແຕກຍອດອອກເນາະ. ເຮົາຊິໃຫ້ເບິ່ງ ເດັດ ຕັດບັດແຮງແຕກຍອດພີ່ນ້ອງເອີຍ. ແຕ່ກ່ອນຫັ້ນບໍ່ໄດ້ຕັດເນາະ ມັນແຮງແບບແຕກຍອດອອກຄັກແຮງ. ເບິ່ງພີ່ນ້ອງ ເບິ່ງແດ່ ເຮົາຊິຕັດເອົາເນາະ ເອົາອ່ອນໆແດ່. ປ້າ ເປັນດອກເລີຍ ຊິເອົາເລີຍ. ອັນນີ້ກໍຈໍດອກເລີຍ ຊິເອົາເລີຍກ່ອນ. ນີ້ ເບິ່ງແດ່ ຫຍັບໄປພຸ້ນເນາະ. ດຽວຊິເອົາຕົວນີ້ ເບິ່ງ ຕັດເອົາໃຫ້ເພິ່ນແຕກກິ່ງອອກ. ເອົາສ່ຳນີ້ພໍພີ່ນ້ອງເອີຍ ບວບເຮົາ ເອົາໄປໃສ່ແກງໜໍ່ໄມ້ເນາະ. ອາດຈະອັນນັ້ນແດ່ພີ່ນ້ອງເອີຍ ເພາະວ່າບ່າວພາມີຈັບກ້ອງຄົນດຽວເນາະ. ໂດຍ ເບິ່ງໃບແມງລັກເຮົາ ຜັກນາງຕູ ວ່າຊິເກັບຜັກນາງຕູໄປໃສ່ນຳພີ່ນ້ອງ ໃສ່ໜ້ອຍໜຶ່ງເນາະ. ເດັດເອົາຊະດອກ ເພາະວ່າອັນແອັບແດງເຮົາເພິ່ນບໍ່ໃຫ້ເຫັນມີດພີ່ນ້ອງເອີຍ. ເດັດຜັກນາງຕູໄປໃສ່ ບໍ່ເຄີຍໃສ່ຈັກເທື່ອເນາະ. ນີ້ຫຼາຍແຮງພີ່ນ້ອງ ເບິ່ງນີ້ ໃສ່ພໍ ບໍ່ໃສ່ຫຼາຍເນາະ. ນີ້ແຫຼະ ກໍມີບວບ ແລ້ວກໍຜັກນາງຕູໄປໃສ່ພີ່ນ້ອງ. ແກງໜໍ່ໄມ້ກິນແລງ ມາເດີພີ່ນ້ອງເອີຍ. ແກງຢູ່ສວນເລີຍມື້ນີ້ເນາະ. ເອົາໝາກເຜັດໃສ່ກ່ອນ. ມື້ນີ້ໃສ່ຊິເຜັດໆແດ່ໜ້ອຍໜຶ່ງພີ່ນ້ອງເອີຍ. ທາງໜ້າເຮົາກໍແມ່ນອັນຜັກເນາະ. ແກງກິນຄົນດຽວພີ່ນ້ອງ ນ້ອງລາຕີເພິ່ນຢູ່ເຮືອນເນາະ. ດຽວຫຼາຍທ່ານກໍຊິຖາມມາ ຄົນລະບ້ານບໍ່ ຄົນລະອັນຫຼັງບໍ່ເນາະ. ນີ້ໃສ່ອີກກ່ອນ. ໝາກເຜັດບໍ່ຄ່ອຍເຜັດປານໃດພີ່ນ້ອງເອີຍ. ພໍເນາະສ່ຳນີ້. ດຽວຕຳໝາກເຜັດແຫຼກກ່ອນຈັ່ງຊິເອົານຳ. ນີ້ກໍແມ່ນເຂົ້າເບືອເນາະ ໃສ່ເຂົ້າເບືອລົງໄປ ໃສ່ຫຼາຍໜ້ອຍໜຶ່ງພີ່ນ້ອງ. ຊ່ວງນີ້ກໍບໍ່ໄດ້ນອນເຮືອນເນາະ ນອນຢູ່ພີ້. ນ້ຳຢານາງທີ່ເຮົາຕຽມໄວ້ ເຮົາກໍຊິຖອກໃສ່. ນ້ຳຢານາງ. ມາ ບາດນີ້ພີ່ນ້ອງ ອັນນີ້ໜໍ່ໄມ້ທີ່ເຮົາຕົ້ມແລ້ວເນາະ ກໍຊິເອົາໜໍ່ໄມ້ລົງໃສ່ເລີຍ. ຂາດບໍ່ໄດ້ກໍຄືເຂົ້າເບືອ. ເຂົ້າເບືອຕ້ອງຂຸ້ນໆແດ່ເນາະ ມັນຈັ່ງແຊບ. ເຮົາກໍຊິປຸງເພິ່ນກ່ອນພີ່ນ້ອງເອີຍ. ຂາດບໍ່ໄດ້ກໍຄືປາແດກເນາະ ໃສ່ໂຕເພິ່ນລົງໄປເລີຍ ປາແດກນີ້. ນີ້ພີ່ນ້ອງເບິ່ງແດ່ ໃສ່ໂລດເນາະ ປາແດກ ປາແດກທຳມະຊາດພີ່ນ້ອງເບິ່ງ. ນີ້ ໃສ່ເພິ່ນລົງໄປເລີຍ. ເຫັນແລ້ວອືນນ້ຳລາຍພີ່ນ້ອງເອີຍ ເບິ່ງແດ່. ໃສ່ຕອນຈັ່ງນົວເນາະ ປາແດກປຸກໆເດີພີ່ນ້ອງ ແກງໜໍ່ໄມ້ນີ້ຈັ່ງຊິນົວ. ຕອງໃສ່ໂລດເນາະ ປາແດກປາເຂັງ. ຖ້າປາແດກບໍ່ປຸກແລ້ວບໍ່ຄ່ອຍນົວພີ່ນ້ອງເອີຍ. ນີ້ເຮົາຕ້ອງເຮັດແບບຊີ້ໂລດເນາະ. ລວກປາແດກໃສ່. ປ້າ ຫອມແຮງອີ່ຫຼີພີ່ນ້ອງ ຫອມປາແດກ. ໃສ່ປາແດກແລ້ວກໍບໍ່ໄດ້ໃສ່ເກືອເນາະ. ນີ້ ຕອງແບບນີ້ເລີຍພີ່ນ້ອງ ຈັ່ງນົວ. ຂາດບໍ່ໄດ້ຄືນ້ຳຕານເນາະພີ່ນ້ອງ ໃສ່ໜ້ອຍໜຶ່ງນີ້ ເຫັນບໍ່? ໃສ່ໂລດ ແລ້ວກະຜົງນົວເນາະພີ່ນ້ອງ ສ່ຳນີ້ພໍ. ເບິ່ງນີ້ ນ້ຳແບບຂຽວຄັກແຮງ. ດຽວປິດໄວ້ກ່ອນເນາະ. ປົດແລ້ວພີ່ນ້ອງເອີຍ ບາດນີ້ຊິໃສ່ຜັກກ່ອນ ຜັກບັກບວບເນາະ ຖິ້ມລົງໄປເລີຍ. ປ້າ ຫອມອີ່ຫຼີພີ່ນ້ອງ. ມື້ນີ້ຂາດແຕ່ຜັກຂະແຍງມື້ນີ້. ລົດຊາດນີ້ທາລາຊີມພີ່ນ້ອງ. ຊີມກ່ອນເດີພີ່ນ້ອງ. ແຊບ. ຂະແຍະ ກໍຊິປົງແລ້ວບາດນີ້ ໃສ່ຜັກນາງຕູລົງໄປ. ນີ້ຜັກນາງຕູ ປາທິໂທ ພີ່ນ້ອງເອີຍ. ມາເດີ ມາເດີ ລຽບຮ້ອຍ ບາດນີ້ໄປ ພ້ອມເສີບພີ່ນ້ອງ. ໄປ ພ້ອມກິນນຳກັນ ອາຫານແລງພີ່ນ້ອງ. ມາເດີ ມາເດີພີ່ນ້ອງ. ປ້າ ພີ່ນ້ອງເອີຍ ແກງໜໍ່ໄມ້ເນາະ ຮ້ອນໆເລີຍພີ່ນ້ອງເອີຍ. ແລ້ວກະເຂົ້າເຈົ້າເນາະ ກິນຄົນດຽວພີ່ນ້ອງ. ແລ້ວກະຍັງຢູ່ເນາະ ຊິແບ່ງໃຫ້ຫຼານແມ່ບິ້ງ ເພິ່ນບໍ່ກ້າເຂົ້າມາດອກພີ່ນ້ອງເອີຍ ກ້ອງນີ້ເພິ່ນອາຍກ້ອງເນາະ. ມາພີ່ນ້ອງ ມາກິນເຂົ້າແລງນຳກັນ. ແຊບ. ກິນຄົນດຽວພີ່ນ້ອງ. ຕິດໄມໃກ້ຄໍເດີ ອາດຈະໄດ້ຍິນສຽງແດ່. ມາເດີນ້ອງລາຕີເດີ. ກິນຜູ້ດຽວພີ່ນ້ອງເອີຍເນາະ. ພີ່ນ້ອງ ຊ່ວງນີ້ບໍ່ໄດ້ເຮັດຄລິບທາງອື່ນ ກໍເຮັດຄລິບກິນເນາະ. ໜໍ່ໄມ້ໃໝ່ເຂົ້າກັນອຳລຳ. ໃສ່ຜັກຂະແຍງພີ່ນ້ອງເອີຍ ໃສ່ໜ້ອຍກໍຫອມໜ້ອຍ ບໍ່ມີຜັກຂະແຍງໃສ່. ກິນຄົນດຽວ. ສາວລາຕີຍັງມີຄູ່ພີ່ນ້ອງເອີຍ ຖ້າບໍ່ມີໃຜກິນນຳແລ້ວຈ້ອຍ ເວົ້າກັບພີ່ນ້ອງແຫຼະ. ສ່ວນຫຼາຍກໍຄົນອາຍກ້ອງພີ່ນ້ອງເອີຍ ຄືສາວລາຕີກັບຜົວເພິ່ນສຸດຍອດເລີຍເນາະ ເລື່ອງເຮັດຄລິບກິນນີ້. ເຮົານີ້ຜູ້ດຽວພີ່ນ້ອງເອີຍ ຝາກແດ່ເດີ ຊ່ວງນີ້ເຮັດຄລິບຫາເງິນເຮັດເຮືອນພີ່ນ້ອງເອີຍ. ເອົາ ແຊບ. ຄັ້ງແລກທີ່ວ່າແກງໜໍ່ໄມ້ໃສ່ຜັກນາງຕູ້ ໃບແມງລັກ ບໍ່ເຄີຍແກງຈັກເທື່ອ. ເຂົ້າກັນອຳລຳ. ຫິວເຂົ້າພີ່ນ້ອງເອີຍ. ໜໍ່ໄມ້ກິມຊຸງອ່ອນ. ບໍ່ມີແຕ່ຜັກຄະກັບຜັກຂະແຍງໃສ່ ໃສ່ຜັກອັນໝາກບວບທີ່ເຮົາປູກເອງນີ້ແຫຼະ ຜັກນາງຕູ້ ຜັກຂະແຍງ ພີ່ນ້ອງເອີຍ. ມາເດີພໍ່ເພັດ ມາເດີແມ່ເຮືອງເດີ ຕູ້ວີມາເດີ ມາກິນນຳກັນ. ຈະບອກວ່າແຊບ. ຂໍໂທດຂໍອະໄພພີ່ນ້ອງເອີຍ ມັນແຊບ. ຫາບ່ວງອັນນັ້ນຈົນບໍ່ເຫັນເນາະ ເອົາອີກກ່ອນ. ຢາກອີ່ຫຼີໄດ໋ພີ່ນ້ອງເອີຍ ບໍ່ໄດ້ກິນເຂົ້າທ່ຽງ. ຕັ້ງມາແກງໃຫ້ກິນ ໃຫ້ເບິ່ງ. ໃສເຂົາເວົ້າວ່າກິນອັນຜູ້ດຽວບໍ່ແຊບເນາະພີ່ນ້ອງ ເຮົາກິນຄືແຊບ ຫຼືວ່າເປັນນຳຄົນບໍ? ຂາດແຕ່ຜັກກິນກັບ ບໍ່ມີຜັກແວ່ນ. ຍາມນັ້ນນະກິນຜັກແວ່ນ. ໃສ່ມືເລີຍ. ໄປຫາເລາະເຫັດປວກພີ່ນ້ອງເອີຍ ເວັນນີ້ກໍໄປຮອບເບິດບໍ່ໄດ້ ບໍ່ໝານ. ອ່ອນແຮງໜໍ່ໄມ້. ຖ້າແກງໜໍ່ໄມ້ນີ້ບໍ່ເຜັດບໍ່ແຊບ. ສຸດຍອດ. ເຂົ້າຈົນເບິດ ຈັກແຊບບໍ່ແຊບ. ເຂົ້າຈົນເບິດໝໍ້ພີ່ນ້ອງ. ອີ່ມພີ່ນ້ອງເອີຍ. ເບິດ ເຂົ້າກໍເບິດເນາະ. ອີ່ມ ມື້ນີ້ບໍ່ມີຫຍັງຫຼາຍ ກິນເຂົ້າໃຫ້ເບິ່ງພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງຢາກໃຫ້ເຮັດຄລິບວິຖີຊີວິດ ກໍຄອມເມັນມາບອກແດ່ເດີພີ່ນ້ອງເນາະ. ແລ້ວແລງເລີຍພີ່ນ້ອງ ຕອນນີ້ກໍ 6 ໂມງແລ້ວເນາະ. ໄປພີ່ນ້ອງເອີຍ ຝາກກົດໄລກົດແຊເດີພີ່ນ້ອງເອີຍ. ອາດຈະໄດ້ຍິນສຽງກິນແດ່ ເພາະວ່າໄມຢູ່ໃນນີ້ພີ່ນ້ອງເອີຍເນາະ. ໂດຍ ພົບພໍ້ກັນຄລິບໜ້າພີ່ນ້ອງ ຝາກກົດໄລກົດແຊເດີເນາະ ແລ້ວກໍບໍ່ຂ້າມໂຄສະນາເນາະຄລິບນີ້. ສະບາຍດີເດີພີ່ນ້ອງເດີ ບາຍບາຍພີ່ນ້ອງ.